ນີ້ແມ່ນບົດສະຫຼຸບຫຍໍ້ກ່ຽວກັບປະຫວັດຂອງທ່ານໄກສອນ ພົມວິຫານ. ປະຫວັດຫຍໍ້ທ່ານໄກສອນ ພົມວິຫານ ເກີດ 13 ທັນວາ ຄ.ສ. 1920 ແລະ ເສຍຊີວິດ 21 ພະຈິກ ຄ.ສ. 1992. ທ່ານໄກສອນ ພົມວິຫານ ເປັນບຸກຄົນສຳຄັນທີ່ສຸດໃນປະຫວັດສາດຂອງ ສປປ ລາວ. ທ່ານແມ່ນຜູ້ນຳພາການປະຕິວັດທີ່ປົດປ່ອຍປະເທດຊາດຈາກການປົກຄອງຂອງຕ່າງຊາດ ແລະ ສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ບົດບາດສຳຄັນ ຜູ້ກໍ່ຕັ້ງພັກ, ທ່ານເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ຫຼື ພັກປະຊາຊົນປະຕິວັດລາວ ຜູ້ທຳອິດ ນັບຕັ້ງແຕ່ປີ ຄ.ສ. 1955. ນາຍົກລັດຖະມົນຕີຄົນທຳອິດ ພາຍຫຼັງການສະຖາປະນາ ສປປ ລາວ ໃນວັນທີ 2 ທັນວາ ຄ.ສ. 1975 ທ່ານໄດ້ດຳລົງຕຳແໜ່ງນາຍົກລັດຖະມົນຕີຈົນເຖິງປີ ຄ.ສ. 1991. ປະທານປະເທດ, ທ່ານໄດ້ດຳລົງຕຳແໜ່ງປະທານປະເທດໃນຊ່ວງປີ ຄ.ສ. 1991 ຈົນເຖິງແກ່ມໍລະນະກຳໃນປີ ຄ.ສ. 1992. ທ່ານໄດ້ຮັບການຍົກຍ້ອງໃນຖານະເປັນວິລະບຸລຸດແຫ່ງຊາດຂອງ ສປປ ລາວ.